ບໍ່ໄດ້ຈູດຄືທາງຊົນເຜົ່າໃຫຍ່ເນາະ. ນີ້ຄືພິທີທາງ ກຽມຊິໄປຂຸດຂຸມເນາະທ່ານຜູ້ຊົມເນາະ. ເພິ່ນຈະປັ້ນເຂົ້າກ່ອນເນາະ ປັ້ນເຂົ້າເຊົ້າ ເພື່ອ ອ້າວ ຄືຍຶງປາຢູ່ເດ້ ຍຶງປາຢູ່. ນີ້ກຳລັງເຂົ້າສູ່ປ່າຊ້າແລ້ວ. ຮຽບຮ້ອຍແລ້ວ. ກຳລັງຫາມໂລງສົບເຂົ້າໃນປ່າຊ້າ. ງານສົບທາງສາສະໜາຜີຂອງພີ່ນ້ອງຊົນເຜົ່າກະຕ່າງເນາະ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດເນາະ ຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີມງານລາຍການໂດຍບ່າວແກ້ວເນາະ. ເຊິ່ງມື້ນີ້ບ່າວແກ້ວໄດ້ມາ ຈະມາໃຫ້ທ່ານຜູ້ຊົມໄດ້ຮູ້ປະເພນີການທຳພິທີງານສົບຂອງພີ່ນ້ອງຊົນເຜົ່າກະຕ່າງເນາະ ໃນເຂດຊົນນະບົດຂອງເມືອງໂຕຍ ແຂວງສາລະວັນ. ເຊິ່ງບ່າວແກ້ວນີ້ຈະເປັນເຮືອນຂອງຜູ້ເສຍຊີວິດ ກ່ອນເພິ່ນຈະໄປຝັງສົບເນາະ ໄປຝັງຜູ້ເສຍຊີວິດ ຈະຕ້ອງທຳພິທີກ່ອນເນາະ. ຄືຄັນທາງລາວລຸ່ມ ທາງເຜົ່າໃຫຍ່ກໍຈະເອີ້ນວ່າ ເນາະ ຈະເອີ້ນວ່າກອງບຸນເນາະ. ທາງຊົນເຜົ່າກໍຈະຕີກອງໝົດຄືນໝົດເວັນເນາະ ຢູ່ເມື່ອຄືນນີ້ຕີຈົນສອດແຈ້ງ ແຕ່ບ່າວແກ້ວບໍ່ໄດ້ຖ່າຍ ເພາະມັນແຈ້ງເນາະ ກໍເລີຍຖ່າຍຕອນເຊົ້າ. ຄືມື້ນີ້ປະມານບ່າຍໂມງໜຶ່ງແລ້ວ ເຂົາເຈົ້າຈະໄປສົ່ງສະການ ຫຼືວ່າໄປຝັງສົບຜູ້ເສຍຊີວິດເນາະ ເຂົາຈະໃສ່ໂລງສົບຮຽບຮ້ອຍເນາະ. ຈະເປັນແນວໃດນັ້ນເນາະ ໄປຕິດຕາມຮັບຊົມນຳກັນເນາະ. ບ່າວແກ້ວຈະຖ່າຍເປັນອັບເດດໃຫ້ທ່ານຜູ້ຊົມໄດ້ຮັບຊົມວ່າ ປະເພນີເຮັດງານສົບ ຫຼືວ່າປະເພນີທາງພີ່ນ້ອງຊົນເຜົ່າກະຕ່າງເນາະ. ໄປຕິດຕາມຊົມ ທ່ານຜູ້ຊົມເນາະ. ນີ້ສິ່ງທີ່ພາບທີ່ເຮົາເຫັນນີ້ກໍຄືການທຳພິທີງານສົບຂອງພີ່ນ້ອງຊົນເຜົ່າກະຕ່າງເນາະ. ຄືວ່າຖ້າມີຜູ້ເສຍຊີວິດເນາະ ຫຼັງໃດຫຼັງໜຶ່ງ ເຂົາເຈົ້າຈະທຳພິທີການເຊື່ອຖືທາງສາສະໜາເພິ່ນກ່ອນເນາະ. ຈາກນັ້ນເຂົາເຈົ້າຈະໄປຝັງສົບເສຍຊີວິດຫັ້ນ ເພິ່ນຈະໃສ່ໃນໂລງໄວ້ເນາະ. ນີ້ຄືໂລງສົບ ເພິ່ນຈະໄປສົ່ງໄວ້ໃນປ່າຊ້າເນາະ ຈະຝັງ. ປະເພນີທາງຊົນເຜົ່າກະຕ່າງເຮົາແມ່ນຝັງ ບໍ່ໄດ້ຈູດຄືທາງຊົນເຜົ່າໃຫຍ່ເນາະ. ນີ້ຄືພິທີທາງສາສະໜາເພິ່ນເນາະ ຕາມການເຊື່ອຖືນັ້ນແຫຼະ. ບ່າວແກ້ວກໍຄືກັນ ເປັນຊົນເຜົ່າດຽວກັນ ອັນນີ້ກັບບ່າວແກ້ວກໍໃກ້ໆກັນນີ້ແຫຼະ ໝູ່ບ້ານດຽວກັນ ຕ່າງກຸ່ມ ຄືກຸ່ມເມືອງ ເພິ່ນກໍເປັນກຸ່ມ ແຕ່ມື້ຄືນນີ້ເຂົາເຈົ້າເລີ່ມມາຕີກອງຕີຄ້ອງປະມານ 7 ໂມງແລງບາດນີ້ ຈົນສອດແຈ້ງ. ບ່າວແກ້ວກໍບໍ່ໄດ້ນອນຈົນແຈ້ງ. ມື້ນີ້ເຂົາຈະຕີຈົນຮອດປະມານບ່າຍໂມງ ເຂົາເຈົ້າຈະເອົາໄປສົ່ງສະການ. ຈັກໜ່ອຍບ່າວແກ້ວຊິພາທ່ານຜູ້ຊົມໄປເບິ່ງ ໄດ້ຊົມໄປຮອດປ່າຊ້າທີ່ເຂົາເຈົ້າເນາະ ຈະຂຸດຂຸມ ຫຼືວ່າຈະກໍ່ບໍລິເວນ ຕິດຕາມການເຊື່ອຖືທາງແຕ່ລະຫຼັງຄາເຮືອນເນາະ ຕາມທຳພິທີ ທຸກໆຫຼັງເຮືອນເໝືອນກັນ ຈະທຳພິທີຄືກັນເບິດ ທັງຊົນເຜົ່າກະຕ່າງ ຫຼືວ່າຊົນເຜົ່າກະອວຍ ຄ້າຍໆກັນຫັ້ນແຫຼະ. ແຕ່ວ່າບາງຫຼັງເຮືອນກໍບໍ່ໄດ້ລືບ ອັນນີ້ແຫຼະເຂົາເຈົ້າເອີ້ນວ່າລືບຜີເນາະ ລືບຜີ ແລ້ວລືບຜູ້ເສຍຊີວິດເນາະ ກໍຈະຕີກອງຕີຄ້ອງອ້ອມໂລງສົບນີ້ຈົນແຈ້ງເນາະທ່ານຜູ້ຊົມເນາະ ກໍປ່ຽນຜັດປ່ຽນກັນເປັນຊົ່ວໂມງຊົ່ວໂມງເນາະ ແລ້ວກໍຈົນເຈັບເບິດບ່າໄຫຼ່ ຍັງເຈັບຫຼາຍເຕີບ ກໍບໍ່ຄ່ອຍພັກ ປະມານຊົ່ວໂມງໜຶ່ງກໍອອກມາຕີອີກ ອອກມາຕີແລ້ວກໍຊາວບ້ານໝົດບ້ານ ບ້ານນີ້ເພິ່ນຈະສາມັກຄີ ຫຼືວ່າຈະບ້ານຄອບຄົວໃດກໍຈະມາຊ່ອຍແບບນີ້ແຫຼະເນາະ ທຸກຫຼັງຄາເຮືອນ ເກີດເຫດຜູ້ເສຍຊີວິດກໍຈະຕ້ອງໄດ້ມາຊ່ອຍ ຕີກອງຕີຄ້ອງຊ່ອຍກັນ ກໍຄືອັນນີ້ຄືເພິ່ນວ່າສົ່ງສະຫວັນໃຫ້ເພິ່ນຜູ້ເສຍເນາະ ສົ່ງສະຫວັນຊັ້ນຟ້າເນາະ. ຖ້າເຮົາບໍ່ຕີກອງຕີຄ້ອງ ເພິ່ນຈະຮູ້ຊິເກີດສົມ ເປັນປະເພນີທາງຊົນເຜົ່າກະຕ່າງເນາະ ການເຊື່ອຖືທາງສາສະໜາເນາະ. ຫຼັງຈາກພິທີເສັດ ເພິ່ນກໍຈະເອົາໄປຝັງສົບກັບໂລງສົບນີ້ໄວ້ທີ່ປ່າຊ້າ ປະມານບ່າຍໂມງໜຶ່ງ ເພິ່ນກໍກຽມຊິຍ່າງໄປເອົາໄດ້. ກຽມຊິໄປຂຸດຂຸມເນາະທ່ານຜູ້ຊົມເນາະ. ເພິ່ນຈະປັ້ນເຂົ້າກ່ອນເນາະ ປັ້ນເຂົ້າເຊົ້າ ເພື່ອຊິໄປຂຸດຂຸມເນາະທ່ານຜູ້ຊົມ. ປະມານ 10 ຄົນເນາະ ຈະມີຂຸມເໜືອ ແລະ ຂຸມໃຕ້ ຂຸມບ້ານບ່າວແກ້ວເອງນີ້ແຫຼະ ສອງຂຸມປະສົມປະສານກັນເນາະ. ກໍຄືພວກແຮງງານຊາວໜຸ່ມນີ້ແຫຼະ ຫຼັກໆເນາະ ເພິ່ນຊິໄປຂຸດຂຸມ ເພື່ອໃຫ້ວ່ອງໄວທັນໃຈກັບງານເຮົານີ້ແຫຼະເນາະ ເພື່ອຄວາມແກ້ໄຂໃຫ້ມັນໄວທີ່ສຸດເນາະ. ຄັນວ່າເຮົາຊິໄປພ້ອມກັນກັບທີ່ເອົາໂລງສົບໄປນຳ ມັນກະຈະຊ້າເນາະ ຈະແກ່ເວລາເຮົາຊ້າ. ເຮົາຈະຕ້ອງເອົາຈຸໜຶ່ງໄປຂຸດຂຸມກ່ອນແຕ່ເຊົ້າເນາະ. ຫຼັງຈາກຜູ້ນີ້ຂຸດຂຸມແລ້ວ ເພິ່ນຊິໂທຫາວ່າຂຸດແລ້ວ ຄືທາງນີ້ກຽມເອົາເຄື່ອງຂອງ ເອົາໂລງສົບໄປ ແລ້ວຮອດພຸ້ນແລ້ວ ມີແຕ່ເອົາໄປຝັງ ແລ້ວມັນຈັ່ງໄວເນາະ ທ່ານຜູ້ຊົມເນາະ ມັນແລ້ວໄວເນາະ. ຄືວ່າທຸກໆງານສົບເຮົາຈະເຮັດແບບນີ້ເບິດ ເປັນການພິກເລີຍ ພິກບ້ານເຮົາເນາະ ເພິ່ນຈະເຮັດແບບນີ້ ເພິ່ນຈະເອົາລົດຊິງໄປເນາະ ເພິ່ນປັ້ນເຂົ້າເຊົ້າໄວ້. ຈັກໜ້ອຍພວກຊິໄປກໍກິນເຂົ້າກິນນ້ຳແລ້ວ ຈັ່ງໄປສົ່ງສະການທ່ານຜູ້ຊົມ. ຫຼັງຈາກພວກນີ້ຂຸດຂຸມແລ້ວ ເພິ່ນຈັ່ງສົ່ງສະການ. ນີ້ຄືຫົວໜ້າໜ່ວຍ ຜູ້ນຳພາໄປເນາະ. ເອົາເນາະ ໝູຕົກແນ່ເດີ. ຂຸມໃຕ້ ອັນນີ້ກໍຫົວໜ້າຊາວໜຸ່ມທາງຂຸມເໜືອເພິ່ນເນາະ. ເປັນງານທີ່ຢາກໂສກເສົ້າສະຫຼົດໃຈນະ ບ່າວແກ້ວກໍ ຢາກກຽມຢາກໄປແລ້ວນີ້ ກະຖ່າຍ ຢາກໃຫ້ທ່ານຜູ້ຊົມເຮົາໄດ້ຮັບເບິ່ງຊົມວ່າສາສະໜາທີ່ທາງຊົນເຜົ່າກະຕ່າງເຮົາຊິເປັນແນວໃດ. ເພາະຄລິບແບບນີ້ມັນຈະຫາເບິ່ງຍາກທ່ານຜູ້ຊົມເນາະ ງານແບບນີ້ຈະຫາເບິ່ງຍາກ. ຄັນບໍ່ແມ່ນຊົນເຜົ່າກະຕ່າງແທ້ໆ ຈັ່ງໄດ້ເຫັນເນາະ. ຄັນແມ່ນຊົນເຜົ່າລາວລຸ່ມ ຊົນເຜົ່າໃຫຍ່ ເຂົາເຈົ້າຈະບໍ່ເຮັດ. ຕອນນີ້ກໍເປັນຊາວໜຸ່ມເຮົາ ເພິ່ນມາໜຶ້ງເຂົ້າໜຶ້ງນ້ຳ ເພິ່ນກໍໄດ້ນອນຈົນແຈ້ງເນາະ ຮັບໃຊ້ຢູ່ນີ້ແຫຼະ. ເອົາລະທ່ານຜູ້ຊົມເນາະ ຕອນນີ້ເພິ່ນຕີກ້ອງຕີຄ້ອງ ກໍຄືສົ່ງທາງເພິ່ນເນາະ ເປັນໄລຍະສຸດທ້າຍແລ້ວ ໃຫ້ເພິ່ນໄດ້ຂຶ້ນສະຫວັນຊັ້ນຟ້າເນາະ. ຄືຫຼັງຈາກນີ້ 1 ຊົ່ວໂມງ ອີກ 1 ຊົ່ວໂມງ ເພິ່ນກໍຊິໄປສົ່ງສະການ ຄືຊິເອົາໄປຝັງໂລງສົບນີ້ຢູ່ຈຸດທີ່ເຄີຍຝັງແລ້ວເນາະ ຢູ່ປ່າຊ້າ ປ່າຊ້າຂອງບ້ານທ່ານຜູ້ຊົມ ເຊິ່ງຫ່າງຈາກໝູ່ບ້ານນີ້ໄປ 2 ກິໂລເນາະ. ເພິ່ນຈະໃຊ້ລົດທ່ານຜູ້ຊົມ ໃຊ້ລົດ CR ເນາະ ລົດຂອງເຈົ້າໜ້າທີ່ເພິ່ນ ເພາະວ່າບໍ່ຄືແຕ່ກ່ອນເຂົາຫາມ ດຽວນີ້ທັນສະໄໝ ໃຊ້ລົດໃຊ້ໂລໄດ້ ກໍຍັງໄປ ຄືພິທີງານສົບຂອງພີ່ນ້ອງຊົນເຜົ່າກະຕ່າງເນາະ ໃນຊົນນະບົດລາວໃຕ້ຂອງເມືອງຕະໂອ້ຍ ແຂວງສາລະວັນ ທີ່ແບບເລື່ອງທາງສາສະໜາຜີເນາະ. ໂລງສົບ ຕີກ້ອງຕີຄ້ອງອ້ອມນີ້ແຫຼະ ອ້ອມໝົດຄືນສອງແຈ້ງແລ້ວ. ຕອນນີ້ປະມານ 11 ໂມງເຄິ່ງ 12 ໂມງຍັງ ເພິ່ນກຽມຊິອອກເດີນທາງເນາະ. ອີກຊົ່ວໂມງໜຶ່ງຊິຕີກ້ອງຕີຄ້ອງ ຫຼັງຈາກເພິ່ນຍໍແຂກຍໍເຄື່ອງ ກິນເຂົ້າກິນນ້ຳຮຽບຮ້ອຍແລ້ວ ເພິ່ນກຽມໄປສົ່ງຢູ່ປ່າຊ້າເນາະ. ເອົາລະທ່ານຜູ້ຊົມເນາະ ຕອນນີ້ເພິ່ນກຳລັງກະກຽມທີ່ຈະອອກໄປສົ່ງສະການ ແລະ ຈຸດຢູ່ປ່າຊ້າເນາະ. ພີ່ນ້ອງເພິ່ນໄດ້ມາເຕົ້າໂຮມຫຼາຍໆຄົນນີ້ ບໍ່ວ່າຈະເປັນທາງບ້ານເນາະ ມາເຕົ້າໂຮມມາຊ່ອຍເຫຼືອກັນເນາະ ເພື່ອຈະໄປສູ່ຈຸດໝາຍປາຍທາງທ່ານຜູ້ຊົມເນາະ. ສຸດທ້າຍແລ້ວເນາະ ສົ່ງສະການເນາະ ຫຼັງຈາກເພິ່ນອ່ານປະຫວັດແລ້ວ. ຍົກກໍໄດ້ລະ ເອົາຜິດໃຫ້ ເຮົາຍົກກໍໄດ້ ມີສິດ. ເພາະວ່າເພິ່ນຊິເອົາໂລງຂຶ້ນລົດເນາະ ລົດເສຍມາ ບໍ່ໄດ້ຫາມຄືແຕ່ກ່ອນແລ້ວເນາະ. ຄືແຕ່ກ່ອນນີ້ເຂົາເຈົ້າຫາມເອົາເນາະ ດຽວນີ້ມີແຕ່ຫາມໂຕນີ້ຂຶ້ນລົດ ໃສ່ລົດ CR ເນາະ. ອ້າວ ຄືຢືນປະຢູ່ເດ້ ຢືນປະຢູ່ເລີຍ. ໂອ້ ເດ້ ແມ່ນເດ້ ຄືເຄື່ອງຂອງເພິ່ນນີ້ກໍຊິເອົາໄປເບິດເນາະ ໃຫ້ເພິ່ນນັ້ນແຫຼະ ເປັນເຄື່ອງຂອງທີ່ເພິ່ນໃຊ້ຕອນທີ່ເພິ່ນຍັງມີຊີວິດຢູ່ເນາະ ບໍ່ວ່າຈະເປັນເສື່ອນອນ ສາດ ຜ້າຫົ່ມ ໝອນ ມຸ້ງ ຫຍັງຕ່າງໆເນາະ ແມ່ນເອົາໄປໝົດທ່ານຜູ້ຊົມເນາະ. ໄປສົ່ງຮອດຈຸດໝາຍປາຍທາງ ເພິ່ນຢູ່ຈຸດປ່າຊ້າແລ້ວເນາະ ຈະໄປຟັງນຳກັນຢູ່ພຸ້ນທ່ານຜູ້ຊົມເນາະ. ຍາດຕິພີ່ນ້ອງ. ໄປເກັບໝໍ້ແຫກແຕກກະປຸເພິ່ນ ບໍ່ໃຫ້ລືມຈັກຢ່າງເດີ ເຄື່ອງຂອງເດີ. ເພິ່ນກຳລັງເອົາໂລງຂຶ້ນລົດກັນຊັ້ນເນາະ. ສ່ວນຈຳພວກຂ້າງຫຼັງຈະແມ່ນເຄື່ອງຂອງເພິ່ນເນາະ ແບບຕຽງເພິ່ນນອນຕອນເພິ່ນຍັງມີຊີວິດ ເພິ່ນເຈົ້າຊິເອົາໄປໃຫ້ເພິ່ນໝົດຢູ່ຈຸດປ່າຊ້ານີ້ເນາະ ບໍ່ໃຫ້ເຫຼືອຈັກຢ່າງນະ ເຄື່ອງຂອງເພິ່ນເນາະ. ເພາະວ່າຄັນປະກະເບິ່ງຜູ້ນຳໃຊ້ເນາະ ຕ້ອງໄດ້ເອົາໃຫ້ເພິ່ນໝົດ ຕາມການເຊື່ອຖືທາງສາສະໜາຂອງພວກເຮົາເນາະ. ກໍຈະຕຸຕີແຫຼະ ກັບໃໝ່ແຫຼະ ຕຸປິ່ນລົດແຫຼະ ຕາເກີບແຫຼະ ເກີບ ມັນເອົາເສຍເກີບ. ໄປ ອັນນີ້ກໍແມ່ນເສື້ອນອນ ໄປ ບ່າວແກ້ວຊິຂີ່ລົດຈັກນຳຫຼັງໄປເນາະ ໄປເບິ່ງຈຸດເຂົາເຈົ້າພຸ້ນແຫຼະ ບ່ອນຈຸດປ່າຊ້າເນາະ ແຕ່ວ່າບໍ່ໄດ້ຖ່າຍຕອນເພິ່ນຝັງເນາະ. ບໍ່ກ້າເຂົ້າໄປຖ່າຍທາງໃນ ຢ້ານເພິ່ນບໍ່ໃຫ້ຖ່າຍເນາະ ມີແຕ່ຖ່າຍຈຸດປ່າຊ້າຫັ້ນແຫຼະ ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຄລິບນີ້ໜ້າຈະຈົບຢູ່ຈຸດຫັ້ນນະທ່ານຜູ້ຊົມ. ກຳລັງໄປສົ່ງສະການ ໃກ້ຈະຮອດປ່າຊ້າ ປ່າຊ້າບ່ອນຈຸດທີ່ເພິ່ນຝັງໄວ້ເນາະ ປ່າຊ້າລວມຂອງໝູ່ບ້ານເລີຍ ບໍ່ວ່າຈະເປັນບ້ານບ່າວແກ້ວມາຝັງຢູ່ນີ້ ກຸ່ມຢູ່ລາວເໜືອ ກຸ່ມລາວໃຕ້ ເປັນບ້ານດຽວກັນ ສອງກຸ່ມເລີຍ ຖືວ່າຫ່າງຈາກໝູ່ບ້ານປະມານ 2 ກິໂລເນາະ ແຕ່ເສັ້ນທາງອາດຈະບໍ່ອັນນັ້ນປານໃດເນາະ ເປັນເສັ້ນທາງດິນແດງທ່ານຜູ້ຊົມ. ເສັ້ນທາງລັດມັນຈະໃກ້ແດ່ທ່ານຜູ້ຊົມ ໂຄ້ງໄປທາງຍ່າງປະມານ 3-4 ກິໂລ ທາງນີ້ປະມານ 2 ກິໂລ. ນີ້ກຳລັງເຂົ້າສູ່ປ່າຊ້າແລ້ວ ຈະຮອດແລ້ວ ຍັງອີກປະມານ 500 ແມັດຈາກນີ້ເນາະ ເປັນຂົວທີສອງ ຂົວສຸດທ້າຍຂ້າມ. ປ່າຊ້າຂອງໝູ່ບ້ານເນາະ ແມ່ນ ປ່າຊ້າລວມ ສອງກຸ່ມ ກຸ່ມເໜືອກຸ່ມໃຕ້ມາຝັງຢູ່ນີ້ເບິດ ເດີ ພີ່ນ້ອງເດີ ສອງກຸ່ມ ກຸ່ມບ້ານບ່າວແກ້ວຢູ່ນີ້ແຫຼະທ່ານຜູ້ຊົມ. ໂອ້ ຮ້ອນແດດຢູ່ ອັດໃຫ້ແດ່. ຄັກໆໆໆ. ໂອ້ ມືກ້ອງມືອາຊີບ. ບໍ່ ພໍໄດ້ເບິ່ງອັນນັ້ນນະ ໄວຟາຍໜ້ານະ. ແມ່ນ. ລູລະ ດູ ດູອັນສຸດດູລະກີລະ. ນີ້ເນາະ ໄປຕິດເພິ່ນເນາະ. ອັນນີ້ເຂົາເຈົ້າໄປຝັງ ຖືວ່າຈຸມເຈືອຂອງໃຜລາວເດ້ ບໍ່ໄດ້ປົນກັນເດ້ທ່ານຜູ້ຊົມເນາະ. ຈຸມເຈືອຂອງໃຜຂອງລາວເນາະ ມັນເປັນເຂດໃຜເຂດມັນ ເປັນອານາເຂດຂອງໃຜຂອງລາວເດ້. ໄປຝັງໃສ່ບ່ອນອື່ນກໍບໍ່ໄດ້ເນາະທ່ານຜູ້ຊົມ. ໝົດເທິງດີວະ ກະຕິວກໍນັ່ງ. ໂອ້ ໂອ້ຍ ຍັງໄປຊິດສຽງເບິ່ງນີ້ ເທິງນີ້ກໍນັ່ງ. ແມ່ນບ້ານ ນັ້ນແມ່ນ ຕອນນີ້ໄລ ເປັນບ້ານຄຸ້ມເນາະ. ຄຸ້ມຫີນ ຄຸ້ມໄລນະ ເປັນບ້ານໄລເລີຍ. ເຄື່ອງຂອງລົງນຳເພິ່ນເນາະ. ແລ່ເຮຍແຫຼະ. ໜ້າຂອງແຕ່ງແຫຼະ ໜ້າຂອງແຕ່ງແຫຼະ. ອັນນີ້ກໍແມ່ນ ແມ່ແທ້ ແມ່ ໝົດແລ້ວນີ້ເນາະ. ປາກະບຸງນີ້ທ່ານຜູ້ຊົມ. ແມ່ນແຫຼະ. ມາໄວ້ຢູ່ໃນນີ້ໝົດ ມາກັນຄົນຊ່ອຍເດີພີ່ນ້ອງເອີຍເນາະ ຄົນລະໄມ້ຄົນລະມືໃຫ້ມັນແລ້ວໄວ ຈະວ່າມັນຊິຄ່ຳກ່ອນ. ໂຢໂກ້ໄດ້ແຜ່ນນະດິ ໂຢໂກ້ໄດ້ແຜ່ນນັ້ນລະ ໂຢໂກ້ໄວ້ລະ. ຄື ໂອ້ ແມ່ນຢູ່ເດ້ ແຮງຢູ່ເດ້. ປະນັງ ປະນັງ ບຸຣ ບຸຣ ເທບປະນັງ ກໍຢ່າປິດ ໂຄງທີ່ມາຂຸດໄວ້ມື້ເຊົ້າທ່ານຜູ້ຊົມ ຮຽບຮ້ອຍແລ້ວນະ. ໄປເຈົ້າບອກຖົມເທິງລາດປູນໃສ່ ພໍໄດ້ເຫັນເວລາດິນມັນຖົມລົງ ມັນໄດ້ມີສັນຍະລັກໄວ້ ພໍໄດ້ຮູ້ວ່າຈຸດນີ້ ຈຸດນີ້ທ່ານຜູ້ຊົມ ເປັນຈຸດໝາຍປ້າຍຫຼັກທີ່ເຂົາເຈົ້າເຮັດໃຫ້ຮູ້ເນາະ ວ່າມື້ໜ້າມື້ໃນ. ປ້າຍແທ້ເມື່ອກີ້ ເມື່ອກີ້ ເນາະ ປ້າຍວາງແທ້ເນາະ. ແມ່ນ ຕົວຕຶງດີບໍ່ ອັນນັ້ນຕຶງ.ກຳລັງຫາໂລງສົບເຂົ້າໃນຜາສາດ. ເຂົາຈຸດທີ່ເພິ່ນຊິຝັງ ເພິ່ນຂຸດຂຸມໄວ້ແຕ່ເຊົ້າ ວ່າທຸກຊີວິດເນາະ ເກີດມາຈະລວຍຫຼືຈົນເນາະ ຈຸດຈົບຄືຈຸດປ່າຊ້າເນາະ. ແຕ່ທາງສາສະໜາພຸດເຂົາເຈົ້າຈະຈູດເນາະ ທາງຊົນເຜົ່າວັດ ແຕ່ວ່າທາງສາສະໜາຜີມັນຈະຝັງເຂົ້າໃນປ່າຊ້າຂອງໝູ່ບ້ານເລີຍ ທ່ານຜູ້ຊົມເນາະ ຕາມທີ່ເຫັນນີ້ແຫຼະ. ເອົາລະທ່ານຜູ້ຊົມເນາະ ສຳລັບຄລິບນີ້ກໍປະມານນີ້ເນາະທ່ານຜູ້ຊົມ. ນີ້ຄືພາບບັນຍາກາດພິທີງານສົບທາງສາສະໜາຜີຂອງພີ່ນ້ອງຊົນເຜົ່າກະຕ່າງເນາະ. ຫຼັງຈາກທີ່ມີຜູ້ເສຍຊີວິດແລ້ວ ເພິ່ນຈະເຮັດພິທີງານສົບ ກໍຄືຕີກ້ອງຕີຄ້ອງເນາະ ນັບຕັ້ງແຕ່ 7 ໂມງມື້ວານນີ້ຈົນຮອດມື້ເຊົ້າ ແລ້ວກໍຕີແຕ່ເຊົ້າມາອີກຈົນຮອດຕອນນີ້ປະມານຈັກໂມງແລ້ວ ພໍດີ 1 ໂມງພໍດີທ່ານຜູ້ຊົມເນາະ. ກໍເລີຍມາສົ່ງສະການເນາະ ມາສົ່ງສະການຫຼັງຈາກຕີກ້ອງຕີຄ້ອງແລ້ວ. ຄືຄວາມໝາຍທີ່ຕີກ້ອງຕີຄ້ອງນີ້ກໍຄືຄວາມໝາຍໃຫ້ ຄັນທາງຊົນເຜົ່າໃຫຍ່ກໍຈະແມ່ນເຮັດອີ່ຫຍັງເຂົາເຈົ້າເອີ້ນ ເຮັດກອງບຸນຫຼືແນວໃດ ກໍບໍ່ເຂົ້າໃຈເນາະ ກໍບໍ່ຮູ້ວ່າເປັນແນວໃດເນາະ. ແຕ່ວ່າບ່າວແກ້ວກໍເປັນຄົນຊົນເຜົ່າຄືກັນເນາະ ເຄີຍນັບຖືສາສະໜາຜີນີ້ແຫຼະ ກໍເຮັດຄືກັນແບບນີ້ແຫຼະ ບ່າວແກ້ວຄືກັນເນາະ ເປັນໝູ່ບ້ານດຽວກັນກັບບ້ານນີ້ ແຕ່ວ່າອັນນີ້ເປັນຄຸ້ມເໜືອເນາະ ບ່າວແກ້ວຈະຢູ່ຄຸ້ມໃຕ້ທ່ານຜູ້ຊົມ. ກໍຄືຕີກ້ອງຕີຄ້ອງເປັນການສົ່ງຂຶ້ນສະຫວັນຊັ້ນຟ້າຂອງຄົນຜູ້ເສຍຊີວິດຫັ້ນເນາະ ເພາະວ່າທາງເຮົາເຄີຍນັບຖືມາຕັ້ງແຕ່ລຸ້ນປູ່ຍ່າຕາຍາຍເນາະ ກໍເລີຍເຮັດຕາມຮີດຄອງດັ້ງເດີມທ່ານຜູ້ຊົມເນາະ ເວົ້າງ່າຍໆຊະ. ກໍຄືປະມານນີ້ທ່ານຜູ້ຊົມ. ຫຼັງຈາກນີ້ເພິ່ນມາສົ່ງສະການຢູ່ທີ່ປ່າຊ້າ ປ່າຊ້າລວມຂອງບ້ານເນາະ ເບິດຢູ່ໃນສອງຄຸ້ມນີ້ ມັນປ່າຊ້າລວມຢູ່ນີ້ເນາະ. ທາງບ້ານບ່າວແກ້ວກໍຈະມາສົ່ງຢູ່ນີ້ທ່ານຜູ້ຊົມເນາະ. ຫຼັງຈາກຮອດຈຸດໝາຍປາຍທາງກໍ ບ່າວແກ້ວຈະບໍ່ໄດ້ຖ່າຍເຂົ້າໄປໃນ ເພາະວ່າບໍ່ຢາກກ້າຖ່າຍ ແລ້ວກໍຢ້ານທາງເຈົ້າຂອງເພິ່ນບໍ່ໃຫ້ຖ່າຍເນາະ ກໍເລີຍບ່າວແກ້ວບໍ່ໄດ້ຖ່າຍຕອນຝັງຕອນຫຍັງຫັ້ນນະ ຖ່າຍແຕ່ສ່ຳນີ້ເອົາທ່ານຜູ້ຊົມເນາະ. ກໍປະມານນີ້ ນີ້ຄືແຫຼະພາບບັນຍາກາດ ຖືວ່າບາງຄົນອາດຈະຍັງບໍ່ຮູ້ເນາະວ່າເປັນແນວໃດ ທາງສາສະໜາຜີເຂົາເຈົ້າເຮັດແນວໃດ ເວລາມີຄົນເສຍຊີວິດ ກໍນີ້ແຫຼະເນາະ ຕົວຈິງເລີຍທ່ານຜູ້ຊົມ. ທາງຊົນເຜົ່າກະຕ່າງເນາະ ປະມານນີ້ທ່ານຜູ້ຊົມເນາະ. ສຳລັບຄລິບນີ້ເນາະ ພີ່ນ້ອງເອີຍ ຂໍຈົບຄລິບໄວ້ສ່ຳນີ້ເນາະ ພົບກັນໃນຄລິບໃໝ່ເນາະ ພົບກັນໃນຄລິບໃໝ່ເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.